ຫຼັງຈາກການເດີນທາງທີ່ແສນຈະຍາວນານຂອງພວກເຮົາ, ໄລຍະທາງແຕ່ປາກເຊມາຫາຈຸດທີ່ເຮົາຢູ່ໃນນະຄອນຫຼວງ 660 ກວ່າກິໂລ, ລວມໄລຍະທາງໄປກັບ 1300 ກວ່າກິໂລ. ພໍແຕ່ມາຮອດນະຄອນຫຼວງໄດ້ນອນພັກຄືນໜຶ່ງ, ແຕ່ກໍຍັງບໍ່ທັນໄດ້ຫາຍເມື່ອຍເລີຍທຸກຄົນ, ຍັງເມື່ອຍຍັງເພຍຢູ່ກັບການເດີນທາງ. ຕື່ນເຊົ້າມາເຮົາກໍມາອາບນ້ຳໃຫ້ນ້ອງຟ້າ ກ່ອນທີ່ຈະເດີນທາງໄປວຽກ. ລືມບອກໄປເນາະ, ລົດເຮົາຊື່ວ່ານ້ອງຟ້າເດີ, ເພາະວ່າລົດເຮົາເປັນສີຟ້າເນາະ, ເຮົາກໍເລີຍຕັ້ງຊື່ວ່ານ້ອງຟ້າພາລວຍ. ແຕ່ຈື່ຄວາມໄດ້ ຕັ້ງແຕ່ຊື້ລົດຄັນນີ້ມາ ມີແຕ່ແປງກັບແປງ, ເຫຼືອແຕ່ຍັງບໍ່ທັນໄດ້ລວຍເນາະທຸກຄົນ. ໃນຕອນທີ່ຂັບລົດມາແຕ່ປາກເຊ ກໍຄິດໃນໃຈວ່າ ກັບມາວຽງຈະສືບຕໍ່ເຮັດຄອນເທັນຫຍັງດີ. ຕອນນີ້ກໍຍັງຄິດບໍ່ອອກເລີຍທຸກຄົນ, ເພາະວ່າມາຢູ່ວຽງ ເຮົາບໍ່ຄ່ອຍມີເວລາໄດ້ໄປຖ່າຍຄລິບ ແລະ ສ້າງຄອນເທັນ, ເນື່ອງຈາກວ່າວັນຈັນຫາວັນສຸກ ເຮົາເອງກໍມີວຽກປະຈຳເຮັດຢູ່. ໂມງເຂົ້າວຽກປະຈຳຕັ້ງແຕ່ 8 ໂມງເຊົ້າ ຫາ 5 ໂມງເຄິ່ງຕອນແລງ. ສ່ວນວັນເສົາ ແລະ ວັນອາທິດ ຖ້າມີງານເສີບເຮົາກໍໄປເສີບເນາະທຸກຄົນ. ບາງເທື່ອຖ້າມີງານຖ່າຍຮູບເຂົ້າມາ ເຮົາກໍໄປຖ່າຍຮູບເນາະ. ກໍຄືວ່າປັດຈຸບັນເຮົາເຮັດຢູ່ສາມຢ່າງເນາະ, ເປັນພະນັກງານຫ້ອງການ, ເປັນພະນັກງານເສີບ ແລະ ເປັນຊ່າງພາບເນາະ, ຮັບຖ່າຍງານ, ງານດອງ, ງານຜູກແຂນ ແລະ ງານໝັ້ນ. ເຊິ່ງເຮົາເອງກໍມີເພຈຖ່າຍຮູບຄືກັນເນາະທຸກຄົນ, ຊື່ວ່າເພຈຜົມເປີຍ. ເຊິ່ງງານທີ່ເຮົາຖະໜັດແມ່ນງານເກັບພາບແຄນດິດເນາະທຸກຄົນ, ແລະ ມີບາງເທື່ອກໍມີທີມອື່ນຈ້າງເຮົາໄປຖ່າຍຮູບໃຫ້, ເນື່ອງຈາກວ່າຊ່າງພາບທີມເພິ່ນບໍ່ພໍ. ແລະ ນີ້ເອງກໍແມ່ນເສັ້ນທາງທີ່ເຮົາຈະໄປວຽກປະຈຳ. ເຮົາຂັບລົດມາແຕ່ທາງສວນມອນເນາະທຸກຄົນ, ເສັ້ນທາງນີ້ ແລະ ກຳລັງມຸ່ງໜ້າສູ່ໄຟແດງລາວເຢຍລະມັນ. ແລະ ນີ້ເອງກໍແມ່ນໄຟແດງລາວເຢຍລະມັນເນາະທຸກຄົນ, ເຊິ່ງຂ້ອຍຮ້ອງຊື່ນີ້ ຕາມຊື່ໂຮງຮຽນເລີຍເນາະທຸກຄົນ. ຂີ່ຂຶ້ນມາອີກໜ້ອຍໜຶ່ງກໍຈະແມ່ນບ້ານບຶງຂະຫຍອງເນາະທຸກຄົນ. ເຮົາຈະຂັບຕາມເສັ້ນທາງນີ້ເລີຍ. ເສັ້ນທາງນີ້ລົດຈະບໍ່ຕິດປານໃດເນາະ, ເພາະວ່າຂ້ອຍມາວຽກຊ້າ. ໄປແລ້ວລົດກໍຈະບໍ່ຕິດປານໃດເນາະ, ຖ້າມາເຊົ້າແດ່ລົດກໍຈະຕິດແດ່ເນາະ ເສັ້ນທາງນີ້. ຂີ່ມາເລື້ອຍໆເນາະ, ກາຍໄຟແດງຂຶ້ນມາ, ນີ້ກໍຈະແມ່ນເສັ້ນທາງສີເມືອງເນາະທຸກຄົນ. ວັດສີເມືອງກໍແມ່ນຢູ່ຈຸດນີ້ເນາະທຸກຄົນ. ວັດສີເມືອງເປັນວັດແຫ່ງໜຶ່ງໃນນະຄອນຫຼວງທີ່ຂຶ້ນຊື່ໃນເລື່ອງຄວາມສັກສິດ. ໃຜທີ່ມາຂໍໂຊກຂໍລາບກໍມັກຈະໄດ້ເນາະ. ມາແວ່ຂໍພອນນຳແມ່ຍ່າສີເມືອງໄດ້ເດີທຸກຄົນ. ຂີ່ລົດຕາມເສັ້ນທາງສີເມືອງມາເລື້ອຍໆ, ສີ່ແຍກໂຮງຮຽນເພຍວັດ ໃຫ້ລ້ຽວຂວາເນາະ, ກໍຈະເຈີຫ້ອງການທີ່ເຮົາເຮັດວຽກຢູ່ແລ້ວເນາະ, ແນມໄປກໍເຫັນເລີຍ ວຽງຈັນເຊັນເຕີເນາະ. ບ່ອນຈອດລົດຈັກຈະຢູ່ດ້ານຫຼັງຂອງຕຶກເນາະທຸກຄົນ. ເພື່ອຄົນທີ່ຍັງບໍ່ທັນຮູ້ ແລະ ຍັງບໍ່ເຄີຍມາເນາະ, ຂີ່ລົງມາທາງດ້ານຫຼັງສຸດໆເລີຍເນາະທຸກຄົນ, ຈະເຈີບ່ອນຈອດລົດຈັກຢູ່ເບື້ອງຊ້າຍມືເນາະ. ແລະ ແລ້ວເຮົາກໍມາຮອດຫ້ອງການທີ່ເຮົາຢູ່ແລ້ວເນາະ, ຢູ່ຕຶກຫ້ອງການດ້ານຫຼັງພີ້ເນາະ, ຢູ່ຕຶກສຳນັກງານວຽງຈັນເຊັນເຕີເນາະທຸກຄົນ. ເຮົາເອງກໍເຮັດວຽກຢູ່ນີ້ເຂົ້າປີທີ 8 ແລ້ວເນາະທຸກຄົນ. ເຮົາກໍມາວຽກສວຍຕາມເຄີຍເນາະ, ວຽກເຂົ້າ 8 ໂມງ ເຮົາມາ 9 ໂມງຍັງ. Thank you. ຄືວ່າແຫຼະເນາະທຸກຄົນ, ມາຮອດວຽງແລ້ວບໍ່ຮູ້ວ່າຈະເຮັດຄອນເທັນຫຍັງ, ໃຜຄິດອອກຊ່ວຍແນະນຳແດ່ເດີ. ຂອບໃຈຫຼາຍໆທີ່ຕິດຕາມ ແລະ ເບິ່ງຄລິບນີ້ຈົນຈົບ. ຂໍໃຫ້ທຸກຄົນທີ່ເບິ່ງຄລິບນີ້ຈົນຈົບຖືກເລກສອງໂຕ 1000 ກີບ.